ພື່ອເປັນການແກ້ໄຂບັນຫານ້ຳຖ້ວມຂັງໃນຕົວເມືອງ, ຂະແໜງຊົນລະປະທານ, ພະແນກກະສິກຳປ່າໄມ້ນະຄອນຫຼວງວຽງຈັນ ໄດ້ເປັນເຈົ້າການເຮັດອະນາໄມລວງຄອງລະບາຍນ້ຳ, ເອົາຜັກຕົບ ແລະ ດິນຕົມອອກຈາກຄອງ. ທັງນີ້ກໍເພື່ອເປັນການຊ່ວຍແກ້ໄຂການລະບາຍນ້ຳຖ້ວມຂັງໃນຕົວເມືອງໃນລະດູຝົນປີນີ້. ເຊິ່ງຢູ່ເມືອງຫາດຊາຍຟອງແມ່ນສຳເລັດແລ້ວ 4.2 ກິໂລແມັດ ໃນສາຍຫ້ວຍເດື່ອ ແຕ່ຟາມກາບຊ້ອນ ບຶງສາລະຄຳ ຫາປະຕູນ້ຳຫ້ວຍເດື່ອ. ສ່ວນການລວງຄອງລະບາຍນ້ຳຢູ່ເມືອງໄຊເສດຖາ ຄວາມຍາວ 9.8 ກິໂລແມັດ ແຕ່ປາກຮ່ອງແກ ຫາຂົວຊຳເຄ້ ຈະໃຫ້ສຳເລັດໃນທ້າຍເດືອນ 7 ນີ້. ໂອກາດນີ້ທ່ານ ສາຍຄຳ ແພງຄຳມີ ຫົວໜ້າຂະແໜງຊົນລະປະທານນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ໃນການຈັດຕັ້ງປະຕິບັດນັບແຕ່ຕົ້ນເດືອນ 6 ມາຮອດປັດຈຸບັນນີ້ ຖືວ່ານັບແຕ່ໂຮງງານເບຍຫາປະຕູນ້ຳຫ້ວຍເດື່ອ ພວກເຮົາໄດ້ຈັດຕັ້ງສຳເລັດເນາະ ຈຸດທີໜຶ່ງ. ອັນຈຸດທີສອງນີ້ ພວກເຮົາສຸມໃສ່ລວງໃສ່ແຕ່ຮ່ອງແກຫາຊຳເຄ້ນີ້ ເຮົາໄດ້ຈັດຕັ້ງປະຕິບັດແຕ່ຂົວຊຳເຄ້ມາຫາຂົວໜອງໜຽງນີ້ ຖືວ່າສຳເລັດເນາະ. ຄາດວ່າທ້າຍເດືອນ 7 ຈະໃຫ້ມັນສຳເລັດ ສະເພາະວຽກການຕ້ານຖ້ວມ ແລ້ວກະສ້ອມແປງປະຕູນ້ຳຕ່າງໆ ໃນຈຳນວນເກົ້າຈຸດທີ່ເຮົາມີແຜນຢູ່ໃນການຄຸ້ມຄອງຂອງພະແນກກະສິກຳປ່າໄມ້ພວກເຮົາ. ໃນນັ້ນ ແລ້ວກະໄດ້ສ້ອມແປງຈັກສູບນ້ຳເຄື່ອນທີ່ ເພື່ອກະກຽມຕ້ານຖ້ວມຫັ້ນ. ສະເພາະວຽກງານຕ້ານແລ້ງນີ້ ພວກເຮົາກະໄດ້ສົມທົບກັບກົມຊົນລະປະທານລົງກວດກາຕົວຈິງ ຢູ່ໃນສະພາບພື້ນທີ່ຕົວຈິງເນາະ ໃນຈຳນວນ 84 ສະຖານີທີ່ເຮົາຄຸ້ມຄອງໃນປັດຈຸບັນນີ້. ໃນນັ້ນພວກເຮົາໄດ້ສຸມໃສ່ສ້ອມແປງ ແລະ ເປີດນ້ຳໄປແລ້ວ 52 ສະຖານີປັດຈຸບັນນີ້ ແລ້ວກະກຳລັງສືບຕໍ່ສ້ອມແປງເພື່ອໃຫ້ໄດ້ເປີດນ້ຳໄດ້ໝົດ 100% ໃນກາງເດືອນ 7 ນີ້ ເພື່ອຮັບໃຊ້ການຜະລິດລະດູຝົນນັ້ນແຫຼະ ຕາມແຜນການໃນເນື້ອທີ່ຂອງຊົນລະປະທານພວກເຮົາໃນ 36,000 ເຮັກຕາເນາະ ໃນການຄຸ້ມຄອງ ໃນດ້ານຊົນລະປະທານເຮົາຄຸ້ມຄອງຢູ່ຫັ້ນ ແລ້ວກະເພື່ອເຮັດແນວໃດໃຫ້ການຜະລິດໃນລະດູຝົນນີ້ໃຫ້ໄດ້ຕາມແຜນການທີ່ທາງນະຄອນຫຼວງວາງອອກ ແລ້ວພວກເຮົາກໍໄດ້ສ້ອມແປງ ຄືໄດ້ລາຍງານກັນຫັ້ນແຫຼະ.